ມາຕໍ່ EP ທີ 5 ແລ້ວເນາະທຸກຄົນເນາະ. ສຳລັບ EP ທີ 5 ຂອງເຮົາເນາະ ກໍຈະມາຮຽນຮູ້ເນາະ ກ່ຽວກັບບັນຊີຈິງກັບບັນຊີເດໂມເນາະ ວ່າບັນຊີຈິງກັບບັນຊີເດໂມນີ້ ມັນມີຄວາມແຕກຕ່າງກັນແນວໃດເນາະ. ເປັນຫຍັງເຮົາຈຶ່ງຝຶກເງິນເດໂມ ແລ້ວກໍເປັນຫຍັງເຮົາຈຶ່ງຝຶກເງິນຈິງເນາະ. ກ່ອນອື່ນເນາະ ກ່ອນທີ່ວ່າທຸກຄົນນັ້ນຈະເຂົ້າຊົມຄລິບນີ້ ກໍຢ່າລືມເນາະ ກົດໄລກົດແຊເນາະ ກົດຕິດຕາມຄລິບນີ້ໃຫ້ແດ່ເນາະ ເພື່ອເປັນກຳລັງໃຈເນາະ ໃນການເຮັດຄລິບຂອງຂ້ອຍອີກຕໍ່ໄປເນາະ. ຝາກໄວ້ທຸກຄົນປະມານນັ້ນເນາະ. ດຽວເຮົາກໍໄປຮຽນຮູ້ນຳກັນເລີຍເນາະວ່າ ມາຂໍ້ທີ 2 ໂຕນີ້ເນາະ ກະເປັນຫຍັງເຮົາຈຶ່ງຝຶກເງິນເດໂມເນາະ. ເອີ້ນວ່າເງິນໃນລະບົບ ຫຼືວ່າເອີ້ນວ່າເງິນເດໂມນີ້ນະ ເປັນເງິນທີ່ວ່າເຮົາໃຊ້ຝຶກແທນເງິນຈິງເນາະ. ເອີ້ນວ່າຈະມີທຸກໆບັນຊີເນາະ ທີ່ວ່າທຸກຄົນນັ້ນລົງທະບຽນສຳເລັດເນາະ ລົງທະບຽນເປີດບັນຊີສຳເລັດແລ້ວເນາະ ເອີ້ນວ່າມັນຈະມີເນາະ. ແຕ່ວ່າຄັນວ່າເຮົາເປີດຜ່ານປຶບແລ້ວ ເຮົາຈະຕ້ອງໄດ້ໄປຣີເຊັດກ່ອນເນາະ ມັນຈຶ່ງຈະໄດ້ເນາະ. ຄັນວ່າເຮົາເທຣດເບິດເດ ຕົວຢ່າງຣີເຊັດມາ 1000 ຫຼຽນ ເຮົາເທຣດເບິດ ກໍສາມາດກົດຣີເຊັດຄືນອີກມາໄດ້ອີກຄັ້ງໜຶ່ງເນາະ. ອັນນີ້ກໍຄືເງິນເດໂມເນາະ. ແລ້ວກໍເງິນໃນລະບົບນີ້ແມ່ນເງິນທີ່ວ່າມີຄວາມສຳຄັນຫຼາຍເນາະ ໃນການທົດລອງ ແລະ ຝຶກເນາະ. ບໍ່ວ່າເຮົາຈະຝຶກເທັກນິກບໍ ວິໄນ ອາລົມເນາະ ແລ້ວກໍການບໍລິຫານຈັດການເງິນຂອງຕົນເອງນະເນາະ ໃຫ້ເປັນກ່ອນເນາະ ແລ້ວເຮົາຈຶ່ງເທຣດເງິນຈິງ ແບບນີ້ມັນຈະໂອເຄກວ່າເນາະ. ຄືຕົວຢ່າງ ເຮົາໄດ້ເທັກນິກມາເນາະ ຕົວຢ່າງສຶກສາຈາກຢູທູບ ຕິກຕັອກມາ ໄດ້ມາ ເຮົາກໍສາມາດເອົາເງິນເດໂມນີ້ໄປຝຶກເທຣດໄດ້ເນາະ ເພາະວ່າມັນຈະເປັນເງິນທີ່ວ່າ ເວລາເຮົາເທຣດ ເຮົາກໍຈະບໍ່ມີຄວາມກົດດັນຫຼາຍເນາະ ແລ້ວເຮົາໃຊ້ນີ້ມັນກໍຈະຮູ້ວ່າ ເທັກນິກເຮົານີ້ມັນໄດ້ຜົນບໍ່ ຫຼືບໍ່ໄດ້ຜົນຫັ້ນນະເນາະ ເຮົາກໍສາມາດໃຊ້ໄດ້ເນາະ. ແລ້ວກໍສາມາດເອົາເປັນເງິນທີ່ວ່າຝຶກວິໄນໄດ້ເນາະ. ຄືວິໄນແບບໃດ? ໃຫ້ທຸກຄົນນັ້ນຣີເຊັດເນາະ ຣີເຊັດມັນ 1000 ຫຼຽນ ແລ້ວໃຫ້ກົດໃຫ້ມັນເສຍເນາະ. ຕົວຢ່າງເຮົາເສຍໃຫ້ມັນເຫຼືອຢູ່ຈັກ 10 ຫຼຽນຊະ ໃຫ້ທຸກຄົນນັ້ນເຮັດບາດນັ້ນເນາະ. ວິໄນຂອງທຸກຄົນນັ້ນກໍຄືໃຫ້ເທຣດມື້ໜຶ່ງສາມຮອບ ສີ່ຮອບຕໍ່ມື້ ໃຫ້ເທຣດທຸກມື້ເບິ່ງເນາະ ແລ້ວກໍຝຶກທຸກມື້ທຸກມື້ເນາະ ໂດຍທີ່ວ່າຮັກສາພອດໂຕນັ້ນເນາະ ຫຼືວ່າພອດ 10 ຫຼຽນເນາະ ພອດ 10 ຫຼຽນຂອງເຮົາຫັ້ນນະ. ລອງຮັກສາເບິ່ງວ່າຕົນເອງນັ້ນຊິຮັກສາພອດ 10 ຫຼຽນນີ້ໄດ້ຈັກມື້ເນາະ. ຄັນວ່າຮັກສາໄດ້ປະມານ 10 20 ມື້ກໍໂອເຄເລີຍ ກໍສາມາດເທຣດເງິນຈິງໄດ້ເນາະ. ແລ້ວກໍຝຶກອາລົມນີ້ ເຮົາຊິຝຶກໄດ້ຈັ່ງໃດ? ກໍຄືໃຫ້ທຸກຄົນນັ້ນປັບເງິນໃຫ້ມັນເຫຼືອ 5 ຫຼຽນເນາະ ເງິນເດໂມ ແລ້ວຝຶກເທຣດຕະຫຼອດເນາະ ຈົນບໍ່ໃຫ້ເງິນໂຕນີ້ເບິດເນາະ. ຝຶກເທຣດໄປເລື້ອຍໆເລີຍເນາະ. ຄັນວ່າເງິນຊິເບິດແລ້ວ ໃຫ້ເຮົາຝຶກແບບຄ້າຍໆແບບວ່າ ຄືເປັນເງິນຈິງຫັ້ນນະ ມັນຈະເປັນຟີລແບບເງິນຈິງຫັ້ນ ບາດເຮົາໄປເທຣດເງິນຈິງເນາະ ມັນຈຶ່ງຈະມີຄວາມກົດດັນຫຼາຍເນາະ. ແນ່ນອນເນາະ ຕະຫຼາດໃນລະບົບເນາະ ແລ້ວກໍກັບເງິນຈິງຫັ້ນນະ ມັນເປັນຕະຫຼາດດຽວກັນເລີຍເນາະ ເອີ້ນວ່າ ຫຼືວ່າກາຟເນາະ ກາຟຫັ້ນນະ ມັນຈະເປັນກາຟໂຕດຽວກັນເນາະ ມັນຈະບໍ່ປ່ຽນກາຟເນາະ. ຄັນວ່າເຮົາກົດເດໂມ ກາຟກໍຍັງກາຟໂຕເກົ່າ ຄັນບັນຊີຈິງກໍບັນຊີຈິງກາຟໂຕເກົ່າຫັ້ນເນາະ. ຕ່າງແຕ່ວ່າເງິນເດໂມນີ້ມັນຈະເປັນຟີລແບບບໍ່ກົດດັນຫຼາຍເນາະ ເພາະວ່າມັນເປັນເງິນທົດລອງ ບໍ່ສາມາດຖອນໄດ້ເນາະ. ບາດນີ້ມາເບິ່ງແຕກຕ່າງກັນແນວໃດເນາະ ລະຫວ່າງເທຣດເງິນໃນລະບົບກັບເທຣດເງິນຈິງເນາະ. ຄືເທຣດເງິນໃນລະບົບນີ້ກໍຄືເງິນເດໂມນີ້ນະ ມັນຈະມີທຶນໃຫ້ເຮົາເນາະ ກໍຄື 100 ບໍ່ແມ່ນ 1000 USDT ເນາະ ກໍສາມາດຣີເຊັດຄືນໄດ້ ຄັນວ່າມັນເບິດເນາະ. ຝຶກໄດ້ແບບບໍ່ຈຳກັດເນາະ ສຳລັບໂຕນີ້ນະ ເຮົາຊິອອກໄມ້ລະ 1000 ກໍໄດ້ເນາະ ເພາະວ່າມັນເປັນເງິນເດໂມ ເປັນເງິນທົດລອງເນາະ ແລ້ວກໍສາມາດທົດລອງເທັກນິກຕ່າງໆໄດ້ເລື້ອຍໆເນາະ ທົດລອງໄດ້ທຸກມື້ທຸກມື້ເລີຍເນາະ. ແລ້ວກະບໍ່ມີອາລົມຮ່ວມເນາະ ໃນການເທຣດຫຼາຍເກີນໄປເນາະ ສຳລັບການເທຣດເງິນເດໂມເນາະ. ແລ້ວກໍຂໍ້ເສຍຂອງເງິນໃນລະບົບ ຫຼືວ່າເງິນເດໂມນີ້ກໍຄືບໍ່ສາມາດຖອນໄດ້ເນາະ ໂຕນີ້ນະ ບໍ່ສາມາດຖອນໄດ້. ອັນນີ້ກໍຄືເງິນເດໂມເນາະ ແລ້ວເຮົາໄປເບິ່ງເງິນຈິງເນາະ ວ່າມັນແຕກຕ່າງກັນແນວໃດ. ເງິນຈິງເນາະກັບເງິນເດໂມແຕກຕ່າງກັນແນວໃດເນາະ. ບາດນີ້ເຮົາມາທຳຄວາມເຂົ້າໃຈເນາະ ກໍຄືຂໍ້ດີຂອງການຝຶກເງິນຈິງເນາະ. ຄັນວ່າທຸກຄົນນັ້ນມີພອດທີ່ວ່າຫຼາຍເນາະ ແລ້ວຝຶກເທຣດແຕ່ເງິນຈິງນີ້ນະ ເອີ້ນວ່າເຮົາຈະ ໂອກາດທີ່ວ່າຈະເກັ່ງນີ້ມີເປີເຊັນຫຼາຍເນາະ ແລ້ວກະເຮົາຈະມີຄວາມຕັ້ງໃຈນີ້ ເອີ້ນວ່າຫຼາຍຂຶ້ນເນາະ ເອີ້ນວ່າເກືອບ 100% ເລີຍແຫຼະ ຄວາມຕັ້ງໃຈຂອງເຮົາ ຄັນວ່າເຮົາຝຶກເງິນຈິງ ເພາະວ່າມັນເປັນເງິນຈິງໆເນາະ ເວລາເຮົາໄດ້ ເຮົາກໍສາມາດໄດ້ແລ້ວກໍຖອນໄດ້ເນາະ ຄັນວ່າເສຍມັນກໍເສຍເບິດແທ້ໆຫັ້ນນະ. ແບບນີ້ເຮົາກໍຈະມີຄວາມຕັ້ງໃຈຫຼາຍຂຶ້ນເນາະ ຄັນວ່າທຸກຄົນຝຶກເງິນຈິງໄດ້. ຄັນວ່າເຮົາຝຶກເລື້ອຍໆ ເລື້ອຍໆເນາະ ຝຶກເງິນຈິງນີ້ນະ ເຮົາຈະເຄີຍຊິນກັບຕະຫຼາດເນາະ ເຮົາຈະສາມາດຈັບຈຸດຕະຫຼາດ ເວລາເຮົາເທຣດຮອບໜ້າຮອບຕໍ່ໆໄປ ເຮົາອາດຈະບໍ່ມີຄວາມກົດດັນຫຼາຍ ເພາະວ່າຄັນເຮົາຝຶກກັບເງິນຈິງເນາະ ຄືຄັນວ່າເຮົາຝຶກເງິນເດໂມມາແລ້ວ ເຮົາມາເທຣດເງິນຈິງ ເຮົາຈະກົດດັນຫຼາຍໄດ໋ເນາະ ເພາະວ່າເງິນເດໂມມັນເປັນເງິນທົດລອງເນາະ ເງິນຈິງເປັນເງິນຂອງແທ້ນະເນາະ. ແລ້ວກະຄວາມພະຍາຍາມວິເຄາະອໍເດີເຮົານີ້ກະຈະຫຼາຍຂຶ້ນເນາະ ຫຼາຍຂຶ້ນກ່ອນເກົ່າ ຫຼາຍກ່ອນທີ່ວ່າເຮົາວິເຄາະດ້ວຍເງິນເດໂມເນາະ. ຄຳວ່າທຸກຄົນຝຶກດ້ວຍເງິນຈິງເນາະ ແລ້ວກະຝຶກສະພາບຈິດໃຈໄດ້ດີກວ່າເງິນໃນລະບົບເນາະ. ໂຕນີ້ກະເອີ້ນວ່າສະພາບຈິດໃຈເຮົານີ້ມັນຈະເຄີຍຊິນກັບຕະຫຼາດເນາະ ເວລາເຮົາເທຣດຮອບໜ້າ ເຮົາກະຈະເຄີຍຊິນກັບຕະຫຼາດ ແລ້ວເຮົາເທຣດກະມີເປີເຊັນຫຼາຍທີ່ວ່າຈະສ້າງກຳໄລໄດ້ເນາະ. ແລ້ວເວລາທີ່ເຮົາເທຣດໄດ້ເນາະ ເທຣດໄດ້ກະສາມາດຖອນອອກໄດ້ເລີຍເນາະ ໄດ້ແບບບໍ່ຈຳກັດເນາະ ໄດ້ຫຼາຍແຮງ ຖອນໄດ້ຫຼາຍເນາະ. ແລ້ວກະໃນການເທຣດຂອງເຮົາເນາະ ເຮົາຈະມີອາລົມຮ່ວມໃນການເທຣດເນາະ ແລະ ໝັ້ນໃຈໃນຕົນເອງເນາະ. ເອີ້ນວ່າເຮົາເທຣດແຕ່ລະຮອບນີ້ແນ່ນອນເນາະ ເຮົາຈະໃຊ້ອາລົມເທຣດເນາະ ບາງຮອບ ບໍ່ແມ່ນແຕ່ລະຮອບເລີຍຄືກັນເນາະ ເພາະວ່າເຮົາຈະມີຄວາມຕື່ນເຕັ້ນຫຼາຍເນາະ. ເອີ້ນວ່າເຮົາຈະໃຊ້ອາລົມໃນການເທຣດນີ້ທຸກຮອບ ທຸກຮອບເນາະ. ຄຳວ່າທຸກຄົນນັ້ນຝຶກດ້ວຍເງິນຈິງແລ້ວມີອາລົມຮ່ວມທຸກຮອບ ທຸກຮອບແບບນີ້ນະ ແລ້ວກະແນ່ນອນທຸກຄົນອາດຈະມີໂອກາດເນາະ ທີ່ວ່າຈະເກັ່ງໄວຂຶ້ນເນາະ. ອັນນີ້ຄືການຝຶກເງິນຈິງເນາະ. ແລ້ວກະຄັນວ່າທຸກຄົນນັ້ນຈະຝຶກເງິນຈິງເນາະ ກະໃຫ້ເດີນເງິນແບບ ເດີນແບບສະເໝີເລີຍ ເດີນໜຶ່ງ ໜຶ່ງ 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 ໄປເລີຍເນາະ. ແລ້ວບາດນີ້ມາເບິ່ງຂໍ້ເສຍຂອງການຝຶກເງິນຈິງເນາະ. ໝົດແລ້ວໝົດເລີຍເນາະ ເຮົາບໍ່ສາມາດຣີເຊັດຄືນໄດ້ຄືກັບເງິນເດໂມເນາະ. ສຳລັບເງິນຈິງນີ້ນະ ຄຳວ່າເບິດແລ້ວກະເບິດເລີຍເນາະ ຈຶ່ງໄດ້ ຄຳວ່າເຮົາຊິເທຣດ ເຮົາກໍຕ້ອງໄດ້ເຕີມເຂົ້າໄປອີກຄັ້ງໜຶ່ງເນາະ. ອັນນີ້ກໍຄືເງິນຈິງກັບເງິນເດໂມແຕກຕ່າງກັນແນວໃດ ກະມີທັງຂໍ້ດີ ແລະ ກະຂໍ້ເສຍເນາະ. ກະທຸກຄົນນັ້ນສາມາດເຮັດໄດ້ເນາະ ຜູ້ທີ່ມີງົບຫຼາຍໜ້ອຍໜຶ່ງເນາະ ມີເງິນທີ່ວ່າເປັນເງິນເຢັນນະ ກະສາມາດຝຶກເງິນຈິງໄປເລີຍເນາະ ມັນຈະໂອເຄກວ່ານະເນາະ. ແລ້ວມາໂຕນີ້ເນາະ ກໍຄືປັບແນວຄິດກ່ອນເລີ່ມຕົ້ນເທຣດເນາະ. ໂຕນີ້ເຮົາກະຊິໄປຕໍ່ EP ທີ 6 ເດີທຸກຄົນເດີເນາະ. EP ທີ 5 ເຮົາກະຊິເອົາສ່ຳນີ້ໄປກ່ອນເນາະ ເພາະວ່າຮຽນເທື່ອລະໜ້ອຍໄປເນາະ ຮຽນຫຼາຍບາດດຽວມັນກໍຈະບໍ່ຈື່ຫັ້ນນະເນາະ. ອັນນີ້ກໍຄືປັບແນວຄິດກ່ອນທີ່ວ່າເຮົາຈະເລີ່ມຕົ້ນເທຣດເນາະ. ກະຝາກທຸກຄົນນັ້ນຕິດຕາມຄລິບໄວ້ເນາະ ກະຕິດຕາມຢູທູບນີ້ໄວ້ແຫຼະເນາະ ແລ້ວກະຈະໄປເດີນທາງຕໍ່ EP ທີ 6 ເນາະ. ເຮົາຈະຮຽນເທື່ອເລັກເທື່ອນ້ອຍໄປເນາະ. ກ່ອນອື່ນກະຝາກກົດຕິດຕາມເນາະ ກົດໄລກົດແຊໃຫ້ແດ່ເນາະ. ໂອເຄ ສຳລັບຄລິບນີ້ກະສ່ຳນີ້ເນາະ.